ວິດີໂອນີ້ນຳພາໂດຍອາຈານປະວີ ສຸວັນນະວົງ. ນຳສະເໜີໂດຍນາງ ພົດຈະມານ ໄຊຍະລາດ ຄູຟີຊິກສາດປີ 1. ສະບາຍດີ, ມື້ນີ້ເຮົາຊິມາທົດລອງກ່ຽວກັບປາກົດການຮັກແສງຂອງນ້ຳ ແລະ ຈອກ. ອຸປະກອນໃນການທົດລອງຂອງເຮົາກໍມີຈອກຂະໜາດໃຫຍ່ ແລ້ວກະຈອກຂະໜາດນ້ອຍ ແລ້ວກະນ້ຳດື່ມ. ເຮົາມາທົດລອງນຳກັນເລີຍເນາະ. ເຮົາຈະເອົາຈອກຂະໜາດນ້ອຍນີ້ໃສ່ຈອກຂະໜາດໃຫຍ່ ແລ້ວເຮົາຈະຖອກນ້ຳໃສ່. ຈອກທີ່ເຮົາຖອກນ້ຳໃສ່ ເຮົາຈະບໍ່ເຫັນຈອກຂະໜາດນ້ອຍຢູ່ໃນ, ແຕ່ຈອກທີ່ເຮົາບໍ່ໄດ້ຖອກນ້ຳໃສ່ ເຮົາຈະເຫັນຈອກຂະໜາດນ້ອຍຢູ່ໃນ. ກໍຍ້ອນວ່າອັດຕາຮັກແສງຂອງນ້ຳ ແລະ ແກ້ວມີຄ່າໃກ້ຄຽງກັນ, ຄືອັດຕາຮັກແສງຂອງນ້ຳມີຄ່າເທົ່າ 1.3 ແລະ ແກ້ວມີຄ່າເທົ່າ 1.5. ຈອກທີ່ບໍ່ມີນ້ຳນີ້ມັນຈະບັນຈຸແກ້ວກັບອາກາດ, ໃນນັ້ນມັນຈະບັນຈຸອາກາດ. ເຊິ່ງວ່າອັດຕາຮັກແສງຂອງແກ້ວ ແລະ ນ້ຳບໍ່ໃກ້ຄຽງກັນຫຼາຍ, ຄືແກ້ວມີຄ່າເທົ່າ 1.5 ເຊິ່ງຈຶ່ງມີອັດຕາຮັກແສງຂອງອາກາດເທົ່າ 1, ດັ່ງນັ້ນຈຶ່ງເຮັດໃຫ້ເຮົາຫັ້ນແນມເຫັນແກ້ວນ້ອຍຢູ່ໃນນີ້ຢູ່. ການແນມເຫັນຂອງຄົນເຮົາແມ່ນເກີດຈາກແສງ ແລະ ແຫຼ່ງກຳເນີດ ຫຼື ແສງສະທ້ອນຈາກວັດຖຸ ແລະ ສາຍຕາຂອງຄົນເຮົາ. ສຳລັບການທົດລອງກໍມີພຽງເທົ່ານີ້. ມີຫຍັງສົງໄສ ຫຼື ຢາກແນະນຳຫຍັງເພີ່ມຕື່ມ ກໍສາມາດປະກອບສ່ວນໂດຍການສະແດງຄວາມຄິດເຫັນໄວ້ຢູ່ລຸ່ມຄລິບນີ້ເລີຍ. ຂໍຂອບໃຈທີ່ຕິດຕາມກັນມາຈົນຈົບ.